ເຮັດກິນກາງທົ່ງພີ່ນ້ອງ ມື້ນີ້ປ່ຽນບັນຍາກາດ ປ່ຽນບັນຍາກາດໃໝ່ເນາະ. ຊິມາເຮັດອໍກົບພີ່ນ້ອງ ອໍກົບກາງທົ່ງມື້ນີ້. ອໍກົບ ໄດ້ກົບມາໂຕໜຶ່ງ. ດິນໂລດລູກ ດິນໂລດ. ອາກາດມັນຮ້ອນຫຼາຍພີ່ນ້ອງ ເລີຍອອກມາເຮັດກິນຢູ່ນອກ. ເລີ່ມຮ້ອນແລ້ວ. ມືດຊຸບແລ້ວນີ້ພີ່ນ້ອງ 6 ໂມງ 7 ໂມງນະ 6 ໂມງ 7 ໂມງກໍມືດຄັກມືດແນ່. ກົບໂຕດຽວກິນເບິດເຮືອນພີ່ນ້ອງ ມັນໂຕໃຫຍ່. ອໍ ໃສ່ປາແດກມັນຈັ່ງແຊບ. ສຳບາຍພີ່ນ້ອງເອີຍ ບໍ່ອຶດຟືນ ລົງມາເຮັດຢູ່ກະລາງນີ້. ງົມປາໄວ້ໃຫ້ມັນຟົດ ບາດນີ້ກົບສຸກແລ້ວກໍຈັ່ງຊິມາຫາເອົາຜັກລົງໃສ່ເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສະມາຫອມແທ້ເດ້ ອໍກົບນີ້. ຊີມກ່ອນ. ແຊບແລ້ວພີ່ນ້ອງເອີຍ ອໍໃສ່ປາແດກ ຈັ່ງແມ່ນມັນແຊບຄັກ. ເອົາບັກບວບໜ້ອຍລົງໃສ່ເນາະ ບັກກົບສຸກລະ. ບັກບວບໜ່ວຍສ່ຳໂປ້ມືນີ້ ພໍດີແຊບໂລດ ໜ່ວຍນ້ອຍໆ ນ້ອຍໆ ນ້ອຍໆ. ບັກບວບຂອງເຮົາສຸກລະ ບໍ່ໄດ້ຍາກນຳບັກບວບ ຄາວດຽວ. ຜັກຂະແຍງລົງໃສ່ ຂະແຍງລ້າງຂົມ ລ້າງສົ້ມ ລ້າງຂົມ ຜັກບົວ. ໃສ່ແລ້ວກໍປຸງ ຖືວ່າເສັດສິ້ນເລີຍເນາະ ອໍກົບ. ລ້າງສົ້ມໃສ່ແຮງຫອມຄັກ. ເຮັດນ້ຳອຸຈຸໜ້ອຍໜຶ່ງ ບໍ່ໃສ່ນ້ຳຫຼາຍ. ໄດ້ລະພີ່ນ້ອງ ຜັກຍົບເບິດລະ ປຸງໄດ້ບາດທີນີ້ ເປັນຕາກິນແຊບເດ້. ໄປ ຊິເອົາຂຶ້ນເທິງເຮືອນພີ່ນ້ອງ ໄປກິນເຂົ້າຢູ່ເທິງເຮືອນ. ໄຟນີ້ກໍຊິມອດປາມ້ຽນ. ມອດປາໄວ້ເນາະ ຢ້ານມັນລາມ ອາກາດແຮງຮ້ອນ. ເທິງເຮືອນລະພີ່ນ້ອງເດ້ ອໍກົບ ບໍ່ໄດ້ໃສ່ບັກພິກເດ້ນີ້ ໃສ່ເປັນໜ່ວຍເອົາພິກ ຢ້ານລູກຊາຍກິນນຳບໍ່ໄດ້. ຄັນຊິໃສ່ບັກພິກນີ້ ມາ ມາພີ່ນ້ອງ ກິນເຂົ້າກັບອໍກົບນຳກັນພີ່ນ້ອງ ເຂົ້າແດງເດີພີ່ນ້ອງເດີ. ແຊບ ອໍກົບກັບແຈ່ວປາແດກ. ເອົາດູອະ ແຊບບໍ່? ແຈ່ວປາແດກກິນກັບອັນນີ້ ຫຳບັກໝີ່ ແຊບໆ ພີ່ນ້ອງ. ຫຳບັກໝີ່. ມັນຈະກິນ ຂ້າວກິນເຂົ້າໃຫຍ່ໄວ້. ແຊບ ແຊບເນາະ. ມັນເຂົ້າໜຽວພີ່ນ້ອງມື້ນີ້. ກິນກັບເຂົ້າໜຽວ. ກິນເຂົ້ານີ້ເປັນແມ່ນ ກິນຊີ້ນ ກິນຊີ້ນ ກິນຊີ້ນຫາເປັດນີ້ຄືກິນເລີຍ. ກິນເຂົ້າຄຳດຽວກໍບໍ່ອີ່ມ. ວ່າ ມັນຈະຕິດແຂວຫັ້ນຕິ. ມັນຕິດແຂວ. ຕິດແຂວຄືລຸງ ເນາະ. ບວບໜ້ອຍແຊບ ມັນຫວານ ຫວານດີ. ມັນໄປເຮັດວຽກ. ຫື? ເຮັດວຽກ. ໂດຍ. ເອົາຕົວນີ້ຊະ ຕົວມັນເປັນໄດ ເກັບມາ. ຂະໜາດວ່າເຮັດອໍ ອໍ ບໍ່ໃຫ້ມີນ້ຳນີ້ ຍັງມີນ້ຳ ນ້ຳໝາກບວບມັນອອກ. ພໍໄດ້ສົດເຮັດອຸຈຸໜ້ອຍໜຶ່ງ. ແຊບບໍ່ແມ່? ແຊບ. ຄົນມາໄປ ຄົນມາໄປເລີຍ ເລີຍ ເລີຍ ແມ່ນຄົນໃໝ່. ໂດຍ. ແມ່ນ ແມ່ຈະເອົາໄປ ແມ່ຈະເອົາໄປ ແມ່. ຄົນໃໝ່ແປະເດ້ ແມ່ອີ່ມລະ. ນັ້ນແຫຼະ. ແມ່ເອົາໄປ ຍັງບໍ່ທັນອີ່ມແຫຼະ. ເອົາໄປເລີຍ ເອົາໄປເລີຍ ອົດທົນ ມັນຕ້ອງເປັນ ເອົາໄປຫຼາຍ ໄປແລ້ວ ໄປແລ້ວ ໄປ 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 ໄປເລີຍ ໄປເລີຍ ເອົາໝໍ້ເຂົ້ານີ້ໄປຫາກັນ ແມ່ ແມ່ຄືມາກິນແລ້ວວະ. ໄປເລີຍກ່ອນເນາະ. ຂຽນໜັງສືແລ້ວຕິລູກ. ຂຽນເດ້ ຕອນນີ້ ຕອນຈະໄປຫັ້ນຄືຂຽນເດ້ ຕອນເອື້ອຍເຮັດຄົວໃຫ້ຄືຂຽນນະ. ຂຽນຕອນເອື້ອຍເຮັດຂົ້ວໄຂ່ບໍ? ບໍ່ໄດ້ຂຽນເດ້. ຂຽນໃໝ່ອີກເບິ່ງ ກ ໄກ່ ຮອດ ຮ ເຮືອນເດີ. ກ ໄກ່ ຮອດ ຮ ເຮືອນ. ໂດຍ. ໂອ້ຍ ເຈົ້າ ເລື່ອງເລີຍໄປຫຼາຍ ກ ໄກ່ ຮອດ ຮ ເຮືອນ ມາລົງບໍ່? ປະລຸງຄືຈັ່ງຊີ້ ນີ້. ຫືມ? ປະລຸງຄືລັກຕຸ້ນະ. ໂອ້ໂດຍ ບໍ່ແມ່ນ ຂາດເວີຍ ເອົາຕົວໃໝ່ເວີຍ. ເດ ເຂົາແຕ້ມ ອຸ້ຍ ເຂົາແຕ້ມເພິ່ນ ເຂົາແຕ້ມຫອຍ. ອໍ ກົບຕົວດຽວແຫຼະ ບໍ່ໄດ້ຫຼາຍ ກົບມັນຕົວໃຫຍ່. ກົບໄກ່ ຫົວໄຂ່ ແກງງາມໆເດີ. ແລ້ວກໍ ຂໍກ້ວຍກ່ອນຊິ. ຫົວກ້ວຍ ນ້ອງງົວ ນ້ອງງົວ ຈຸດຍອດ ຊໍເສືອ ຊໍຊ້າງ ຊໍຊ້າງຢູ່ເດ ຊໍຊ້າງ ຊໍຊ້າງແມ່ນຫຍັງ? ຕົວເລັກ ນອນຍຸງກ່ອນລູກ. ນອນຍຸງ. ຄອບຄົວເພິ່ນເຮັດຈັ່ງຊີ້ ກໍເສຍແມ່ນີ້ນະ ແມ່ຄືຊິ ແມ່ນບໍ່ ຫົວກ້ວຍ ເອົາໄປຂຽນ ເອົາໄປຂຽນ ນີ້ ທຳໄມຫົວກ້ວຍ ຄອບຄົວບໍ່ແນວ ຫົວກ້ວຍ ຍັງແມ່. ຂະຫຍົງ ດໍເດັກ ດໍເດັກ ແມ່ ໂອ້ຍ ປໍປາ ຕໍ່ຕາກ່ອນ. ຕໍ່ຕາ ກໍຕໍ່ ຕໍ່ຕາລູກ ຕໍ່ທຸງ. ເນຍ ນໍນົກລູກ ນໍ ຫົວມີຍຸງຫຼາຍເວີຍ ມາ ມາກິນແດ່ ໂດຍ ບໍ່ແບະ ນີ້ ລົງແຖວ ຮະ ບໍ່ແບະ ປໍປາແລ້ວບໍ່ ພໍເພິງບັດນີ້. ມັນໂຕໃຫຍ່ ຊີ້ນມັນຄືຊີ້ນໄກ່ນີ້ພີ່ນ້ອງ ກົບ. ມັນແຊບ ມັນກົບໂຕໃຫຍ່. ເດີ ພໍຝົນ ພໍຝົນ ຫືມ ເດ້ ພໍໄຟ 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 ພໍພູແລ້ວ ພໍໄຟ. ອີ່ມແລ້ວພີ່ນ້ອງ ອໍ ກົບນີ້ແຊບຫຼາຍພີ່ນ້ອງ.